ໂອ້ຍ ງາມຢູ່ເດ້. ສະບາຍດີຈ້າພີ່ນ້ອງ. ສັ່ງບາງ. ສະບາຍດີທຸກຄົນ ສະບາຍດີຕອນແລງຈ້າ. ທັກທາຍສະບາຍດີພີ່ນ້ອງ FC ທຸກທ່ານເນາະ. ຕອນນີ້ກໍຢູ່ເຮືອນນ້ອງດາວ ຢູ່ເຮືອນຍາແກນເນາະ. ຕອນນີ້ອັນເຮົາມາໃສ່ໜ້າຕ່າງ ເອີຍ ປະຕູ ເວົ້າຜິດ ບານປະຕູ. ເຮົາມາໃສ່ບານປະຕູຫ້ອງນອນໃຫ້ນ້ອງດາວ. ມາອັນໃສ່ບານປະຕູ. ຕອນນີ້ອັນລຸງບາງມາໃສ່ອັນປະຕູ ບານປະຕູຫ້ອງນອນໃຫ້ນ້ອງເພິ່ນ ເພາະວ່ານອນລວມກັນກັບແມ່ແກນແດ່ ບໍ່ໄດ້ມີປະຕູ ກໍເລີຍມາໃສ່. ຫາກໍສັ່ງໄດ້ ສັ່ງເອົາ ສັ່ງມາບານໜຶ່ງເນາະ. ບານນີ້ນັ້ນ 1800 ຫາກໍໄດ້ບານດຽວ. ຫ້ອງເພິ່ນກໍຈັກມີຈັກຫຍັງອີກຈັກປ່ອງ ກໍເລີຍມາໃສ່ໃຫ້ເພິ່ນ. ໂອ້ຍ ເຊັນ ສ້າງກໍອ້າຍຕົວເອງ ຊື້ໃຫ້ເອງ ຊື້ໃຫ້ເອງ ມາເຂົ້າເອງພ້ອມ. ຫາກອັນແມ່ນໆ ລາວສັ່ງແລ້ວບໍ່ມ່ວນນັ້ນນະ. ເອົາໄຟມາປັດດູ. ເອົາເປວ່າຊິຈ່າຍໃຫ້ບັດນີ້ນະ ເອົາເປວ່າຊິຈ່າຍໃຫ້. ໂຕນີ້ນະຂອງເອື້ອຍຈ່າຍໃຫ້ ບານນີ້ນະ. ເອົາ ປັດດູເພາະ ກໍງາມຢູ່ໃດ໋ 1800 ໜ້າດຽວບໍ່ເພາະ? ໄມ້ອາລາງ ໄມ້ອາລາງ ມັນເປັນໜ້າດຽວພີ່ນ້ອງເອີຍ. ຄັນໂຕສອງໜ້າຄືອັນນີ້ນະ ແພງຫັ້ນແຫຼະ ຂ້າງລະ 2000 ປາຍເນາະ 2500 ຄືເຮືອນເຮົານະ. ມັນກໍງາມຢູ່ ມັນກໍງາມຢູ່. ເຮົາກໍຊິເອົາມາໃສ່ຫ້ອງນອນໃຫ້ລາວ ເພາະວ່າຫ້ອງນີ້ກໍຈະນອນລວມກັນເນາະ ກໍຈະເປັນຫ້ອງຜູ້ສາວ ຫ້ອງນ້ອງດາວກັບຄຸນແມ່ ແລ້ວກໍເດັກໆກໍບໍ່ແມ່ນນອນຫ້ອງ ຍັງໜຶ່ງ ສອງ ຍັງສາມບານ ຍັງສາມບານ ສີ່ບານນີ້ ສະເພາະອັນບານຢູ່ໃນນະ ສີ່ບານ ເຮືອນນ້ອງດາວນະ. ຕຽມມາຫາມ ບໍ່ມີຂາກ້ອງບໍ່ເພາະ? ຂາກ້ອງນ້ອງດາວໄວ້ໃສ? ນ້ອງດາວໄປທາງໃດກໍດຽວນີ້ນະ? ລົງຕະຫຼາດບໍ? ຫຍັງແມ່? ເຈັບຫົວ ເຈັບເປັນຫົວ. ອີ່ພໍ່ເຈັບຫົວ ຄຸນພໍ່ຄຸນແມ່ພາກັນນອນຢູ່ ພັກຜ່ອນ. ໄຂ້ບໍ່ຈັກພໍ່? ບໍ່ໄດ້ໄຂ້ແລ້ວຫວາ? ມັນຫາກເຈັບຊື່ໆບໍ? ທານວດໃສ່ ນວດຂຽວນະ. ປວດຫົວແລ້ວບັດ ແລ້ວບັດເຈັບເອັນຄໍ. ເຈົ້າເຮັດວຽກເດ້ຫາ ເຮັດວຽກຫຼາຍ ວ່າມັນຢາກເຈັບເນາະ. ກິນຢາແກ້ປວດລົງເພາະ. ເຮົາຫັ້ນບໍ່ເຄີຍກິນ ມັນນະເຊົາໄວຢູ່ດອກ. ໃນໃສເພາະ? ອ້າວ ເຮົາລະມາຫາຢູ່ພີ້. ຍາຍລະກະປົກກະຕິຢູ່ພີ່ນ້ອງ. ຍາຍກໍປົກກະຕິຢູ່. ຫາກພໍ່ໃຫຍ່ນະປວດງ່ອນ ພໍ່ໃຫຍ່ວ່າປວດຫົວ ປວດຫົວປວດງ່ອນ ພໍ່ໃຫຍ່ວ່າ. ບາດນີ້ກໍໃສ່ແລ້ວ ເຫຼືອແຕ່ໃນໆ ເຫຼືອແຕ່ຢູ່ໃນໆຫັ້ນແຫຼະ. ເຈົ້າເຫັນບໍ່? ອັນນີ້ແຊ່ນ້ຳຜັກແມ່ນບໍ່? ເພາະວ່າເປີດແລ້ວຊິເຂົ້ານະ ເບິ່ງຢູ່ ເບິ່ງຢູ່ ມັນເປັນລະບົບຂອງເຮົາ ລູກບໍ່ໄດ້ ລູກບໍ່ ຢູ່ເທິງມັນຍັງບໍ່ຂີ້ຮ້າຍຢູ່ເທິງ ນ້ຳມືເຈົ້າເຫັນເຮົາ ຈະໄດ້ມາເຮົາອັດເນາະ ບໍ່ ມາເຮົາອັດມັນຊິໄດ້ບໍ່? ເຫັນ ມາເຮົາອັດເຂົານີ້ເຈົ້າຊິໄດ້ຢູ່ບໍ່? ບໍ່ໄດ້ເຂົາເຈົ້າບໍ່ຂີ້ແລ້ວບໍ່? ບໍ່ ມາເຮົາອັດມັນກໍຄືຂີ້ແລ້ວ. ຮະ? ຕະຫຼາດຈ້າ. ເພິ່ນໄດ້ປານິນໜອງ ປານິນ ໂຕໃຫຍ່ເນາະ ສ່ຳໂຕເຮົາປີ້ງມື້ນັ້ນໃນນາ. 60 ພັນ. ອ້າວ ຄືຖືກແທ້ ຂອງສາວຈິ້ວລະ 20 ພັນເດ້. ຮະ? ຂີ້ຮ້າຍຕ້ອງ 3 ເຊັນ. ແມ່ນຫຍັງ? ແມ່ນ 2 ເຊັນເຄິ່ງ. ອັນວົງກົບນະ. ແມ່ນໜ້ອຍໂພດ. ຫາມກັບເອື້ອຍຂອງຢານີ້ ຫາມເຂົ້າມາແທກ ແລ້ວກໍຫາມອອກໄປ. ກິນລູກກິນເຮັດຫຍັງເຮັດຂວາງ ຫາມເຂົ້າມາແລ້ວກໍຫາມອອກ. ໄຂ່ມົດແດງອັນນີ້ ນຳແມ່ໃຫຍ່ອັນເທີນນະ. ບໍ່ ຊື້ນຳມັນ ນາງຈິ້ວ ນາງຈິ້ວກໍຊື້ອັນໄຂ່ມົດແດງກັບອັນ ນ້ຳມັນນາງໃຫຍ່ນະ ໄຂ່ ເອົາມາເບິ່ງດູຫາ ອັນນີ້ນະ ຕຶງຢູ່ບໍ່? ເອົາມາເຮັດອັນໃດກິນ? ອັນນີ້ນະ ເຮັດເດ້ ເຮົາຊື້ມື້ນັ້ນແຮງມີແຕ່ແມ່ ເຮົາບໍ່ມີຮອດໄຂ່. ອັນນີ້ຍັງໄຂ່ແນ່. ໄຂ່ກໍຂອງຍາຍດາວ ເອື້ອຍຊື້ຂອງຍາຍດາວ. ຊື້ຂອງຍາຍດາວນັ້ນແຫຼະ ບໍ່ມີ. ຄືກັນ ໜ້ອຍ ເວົ້າກ່ອນລາວກໍພີ່ນ້ອງ ເວົ້າກ່ອນຍາຍດາວ ເສັດ ບາດນີ້ຍາຍດາວໜ້ອຍ ເທື່ອໜ້າເຮັດຫຼາຍໆເດີ. ມີແຕ່ແມ່ ພັດໜ້ອຍກະໂດະ. ອັນນີ້ຫຼາຍເຕີບ ອັນນີ້ຫຼາຍຢູ່ນີ້. ນາງດາວໄປແຍ່ເອງເດີ. ແມ່ນ້ອງການ ດາວສອງ. ດາວໜຶ່ງໄປແຍ່ ດາວທີສອງຕີ. ແບ່ງເອົາເດີ ມາຕຳ. ໂອ້ຍ ມີເຂົາໄດ້ຕຳ ຊື້ຊ່ອຍເພິ່ນ ມື້ນັ້ນເພິ່ນເອົາໃຫ້. ຂຽດຫັ້ນນະ ຖືກແຕ່ 10 ພັນໜຶ່ງ. ຂຽດກໍນັ້ນແຫຼະ ຈັ່ງກໍເລີຍຊື້ ພໍຊື້. ຂຽດໂມ້ ຂຽດໂມ້ນາ ຜູ້ໃດຂາຍ? ຈັກລະບາດໃດຍາຍ. ເຂົາເຈົ້າຂາຍ 10 ພັນກໍພໍກິນເນາະ ໃຜບໍ່ມີເງິນກໍໄດ້ກິນ. ກິນເທົ່ານີ້ແຫຼະ ອາຫານບ້ານນອກບ້ານນາເຮົາ ພີ່ນ້ອງເອີຍ. ຫາໝາກແຕງນີ້ມາໄວ້ຕຳ. ໄດ້ຫຍັງມາໜູ? ໃຫ້ປ້າກິນນຳແດ່ກວ່າ. ບໍ່ໄດ້ໄປໂຮງຮຽນຕິຍາມແລງນະ? ບໍ່ມີໝູ່ຍາມມື້ແລງ. ເອີຍ ແລ້ວກັນບາດນີ້. ຂຽດນະມັນຕາຍໄວເດ້. ເອີຍ ແຮງຊື້ ບໍ່ໄດ້ອັນນັ້ນໄດ້ ຊື້ກົບນຳແມ່ໃຫຍ່ອັນນັ້ນນະ ເອົາເຂົ້າຕູ້ຊ່ອງແຂງ. ຊື້ກົບນຳແມ່ໃຫຍ່ແຊບມື້ນັ້ນນະ ມື້ອ້ອມນະ. ເຂົ້າຊ່ອງແຂງເສີຍ. ອີແມ່ວ່າ ໂອ້ ກູນາຍເດ້ ພຸ້ນນະ ກົບກັບຂຽດເອົາເຂົ້າຊ່ອງແຂງ. ເອົານ້ຳກ່ອນ ມັນຮ້ອນ ມັນຮ້ອນ. ເອົານ້ຳໃສ່ໃຫ້ມັນ ເອົາຜັກໃສ່. ປາດບໍ່ເຮີ້ຍບາດນີ້ ມັນບໍ່ ອີຫຍັງມັນບໍ່ພຽງກັນ ຂ້າງໜຶ່ງພັດບັກຫຼາຍໆ ຂ້າງໜຶ່ງພັດນ້ອຍໆນະ. ພວກເຂົາເຮັດວົງກົບ ເຮັດວົງ ອັນ ເປັນນຳວົງກົບບໍ? ນະ ຂີດນະ ຂ້ອຍກໍຂີດຕາມອັນແທກຫັ້ນແຫຼະ. ປາດບັກຫຼາຍໆເນາະ. ອັນນີ້ກໍບັກຫຼາຍໆໜຶ່ງເອົາອອກນະ. ວົງກົບເວີທັງລຸ່ມ. ບານຊິໄດ້ບານແລ້ວບາດນີ້. ຈັກຊິກິນໄປສັງແຕ່ລະມື້ແຕ່ລະວັນ. ເອື້ອຍນະຫາກໍໄດ້ໄຂ່ ຈັກຊິຊື້ຫຍັງອີກ. ຜູ້ໃດເປັນຄົນປາ ສຳພໍມັນບຸ້ມເຂົ້າບຸ້ມອອກ ບັດມິນໆໜຶ່ງອະປຶ ລ່ອງອັນນີ້ກະ ມັນພັດໂກນ ໂຕໂກນ ໂຕອັນນັ້ນ. ໂອ້ຍ ສຳພໍ ວົງກົບຂີ້ຮ້າຍ. ຄ່າເຮັດ ຄ່າເຮັດນະວົງລະ 500 ຊະບໍ່ ແມ່ນບໍ່ພໍ່? ອັນນີ້ນະບໍ່ ວົງ 500 ວົງລະ 700 ວົງລະ 500 ຕໍ່ເອົາ 400 ບໍ່? ຄ່າເຮັດໄມ້ກໍໄມ້ເຮົາ. ໄມ້ເຮົາ ຄ່າເຮັດຊື່ໆ 450. ໂອ້ ຕໍ່ຈະຂີ້ແຕກຂີ້ແຕນ. ນາວ ສະບາຍດີປ້າລຸງຍັງ? ຕໍ່ຈະຂີ້ແຕກຂີ້ແຕນ. ງບໍ່ແລ້ວງ່າຍດອກຊ່າງເອີຍ ເຮັດເອົາ. ລະວັງແຕ່ງຫຼານລູກຫຼານ ມາ ມາພີ່ລູກ ມັນຊິຕະລ່ອນໃສ່ອອກມາໄວ້. ເອົາ ຢ່າໄປວົນລຸງ ນັ່ງພີ່ລູກ ພີ່ນ້ອງຕິ. ດຽວອັນມັນຕະຫຼຸດມືລຸງລົງໄປ ເພາະວ່າໝຸ່ນເດ້ລູກເອີຍ ມືຕີນ. ມາໃສ່ບານປະຕູໃຫ້ນ້ອງດາວກ່ອນ ບາດນີ້ ມື້ອື່ນຈະໄປທາງໃໝ່. ມື້ອື່ນຂຶ້ນໄປຫາກິນໝາກໂມນຳອັນປູ່ຕາວັນບໍ່ມື້ອື່ນ? ລາວເອົາໄປຂາຍສອງສາມລົດແລ້ວໄດ໋. ປູກໂມໃສ່ໃນຕາມອັນອ້ອຍ ສວນອ້ອຍ. ປູກໂມໃນສວນອ້ອຍ. ຈະແມ່ນຫຼານເພິ່ນ ຈະແມ່ນຈັກເນາະ ມະນາວນ້ອຍ ຮູ້ຈັກວ່າເອົາແວ່ນໃສ່ຫົວ. ສອງສາມລົດແລ້ວ ເອົາໄປຂາຍຢູ່ອັນ ຢູ່ຫຍັງເກາະ ເຂົາເອີ້ນຂ້າງທາງນະ ຢູ່ແຖວທາງນະ. ໂອ້ຍ ຈະແມ່ນງາມເດ້ ນາຍເດ້ ຫຼານຜູ້ໃດເດ້. ຈັກເບິດ. ອຸ້ຍ ຜູ້ເຕັ້ນກໍເປັນ ເຕັ້ນກໍເປັນ ງອງແງງ ງອງແງງ. ໄປບໍ່ວິລະ? ພໍ່ໃຫຍ່ຊິເມືອວິລະນຳບໍ່ປີນີ້? ຄິດເບິ່ງຊະກ່ອນວ່າຊິ ອີ່ພໍ່ຊິເມືອວິລະນຳບໍ່? ຈັກຈານໂທຫາໃຜແດ່ ໄປບອກເດີ ຊິໃຫ້ໃຜໄປນຳ. ບອກເຂົາວ່ານັ້ນ ວ່າພໍ່ໃຫຍ່ທອນ ໂອເຄລະພີ່ນ້ອງເອີຍ ດຽວສຳເລັດກໍຊິເກັບພາບບັນຍາກາດໄວ້ພຽງສ່ຳນີ້ກ່ອນ. ຍັງບໍ່ທັນໄດ້ແລ້ວດອກ ເພິ່ນກຳລັງຊິໃສ່ ງາມແລ້ວແຫຼະ ອັດໄວ້ກໍລຽບຮ້ອຍງາມແລ້ວ. ຍັງແຕ່ຕີຝາ. ຢາກໃຫ້ນ້ອງດາວຈັບ ຊິລົງຕະຫຼາດຕະລີຢູ່. ຍາຍຊິໄປໃສ? ມາເບິ່ງ ຊິມາເບິ່ງ ຄຸນແມ່ລາວຊິມາເບິ່ງລູກລາວໃສ່ອັນບານປະຕູໃຫ້. ຢ່າລືມໄຂເດ້ແຫຼະປະຕູ ອັດໄວ້ແຫຼະ ຢ່າລືມໄຂເດ້ຍາຍເອີຍ. ໄຂເຂົ້າໃນ ໃຜຊິໄປໄຂອອກນອກ ມັນກີດໝູ່. ມີແຕ່ພັບເຂົ້າແຈໄວ້ໂລດປະຕູນະ ມີແຕ່ພັບເຂົ້າໃນເບິດ ບໍ່ໄດ້ພັບອອກນອກ. ຄືອັນນີ້ເຮົາກໍພັບເຂົ້າໃນ ມັນເກະກະ ມັນກີດ ເວລາເປັນວຽກເປັນງານແຫຼະ ມັນເຂົ້າບໍ່ໄດ້ອອກບໍ່ໄດ້. ໂອເຄພີ່ນ້ອງ ຄາຄົນຄາພຽງ ເກັບພາບບັນຍາກາດໄວ້ສ່ຳນີ້ກ່ອນ. ມື້ນີ້ຢູ່ເຮືອນນ້ອງດາວ ຄຸນແມ່ ໂອ້ ລາວກໍແຂງແຮງແລ້ວ. ຢູ່ດີມີແຮງ ປັງໆ ເບິດສູ່ຄົນພີ່ນ້ອງ.